ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່. ເຊິ່ງມື້ນີ້ພວກເຮົາຈະນຳພາທ່ານມາຮູ້ຈັກກັບຮ້ານໄພວັນຫັດຖະກຳ, ເຊິ່ງເປັນຮ້ານຫັດຖະກຳລາວທີ່ມີປະຫວັດຍາວນານ ແລະ ມີຊື່ສຽງຮູ້ຈັກໃນສັງຄົມພໍສົມຄວນເນາະ. ສະນັ້ນ ມື້ນີ້ພວກເຮົາກໍໄດ້ຮັບກຽດຈາກທ່ານນາງ ໄພວັນ ກິນນະວົງ ເຈົ້າຂອງຮ້ານຫັດຖະກຳໄພວັນເນາະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ, ຄັນຊັ້ນກໍຢາກໃຫ້ທ່ານເນາະ ຊ່ວຍເວົ້າໃຫ້ຜູ້ຊົມໄດ້ຮັບຮູ້ໜ້ອຍໜຶ່ງເນາະ ກ່ຽວກັບປະຫວັດຫຍໍ້ໆຂອງທາງຮ້ານໄພວັນຫັດຖະກຳ ແລ້ວກະຄວາມເປັນມາໂດຍຫຍໍ້ເນາະ ວ່າມີຄວາມເປັນມາຄືແນວໃດ, ສະເພາະຮ້ານຂອງເຮົານີ້ມີເອກະລັກລວດລາຍສະເພາະທີ່ວ່າພິເສດແຕກຕ່າງຈາກຮ້ານອື່ນໆຄືແນວໃດເນາະ? ເຈົ້າ, ຮ້ານຂອງເຮົານີ້ກໍຈະມີລາຍເອກະລັກຂອງເຮົາຈະເປັນຂອງໂລໂກ້ຂອງເຮົາເອງ ຈະເປັນລາຍນາກເນາະ ກັບໃສ່ຂັນປະສົມ ເພາະເປັນລາຍໂລໂກ້ຂອງຮ້ານເຮົາ ຈະມີໄພວັນນີ້ນະເຈົ້າ. ເຈົ້າ, ແລະ ນອກຈາກນັ້ນນະ ແມ່ນຜະລິດຕະພັນທີ່ວ່າໄດ້ຮັບການຕອບຮັບຫຼາຍທີ່ສຸດ ຫຼືວ່າໄດ້ຮັບຄວາມນິຍົມຫຼາຍທີ່ສຸດໃນປັດຈຸບັນນີ້ແມ່ນສິນຄ້າປະເພດໃດເນາະ? ເຈົ້າ, ຫຼັກໆກໍຈະເປັນພວກໂອ ພວກຂັນເນາະ ເພາະເປັນລາຍອັນທີ່ວ່າເຮົານິຍົມຊົມຊອບໄດ້ໃຊ້ໃນປັດຈຸບັນ ເພາະຈະວ່າໄປໃສ່ບາດຫຍາດນ້ຳເນາະ ເພາະວ່າປັດຈຸບັນ ເພາະວ່າຄົນລາວຊາວພຸດຂອງເຮົາຈະຖືເອົາການໂຕນີ້ມັນເປັນຫຼັກເນາະ. ຈະເປັນຫຼັກໆ ກໍຈະມີພວກໂອ ພວກຂັນ ແລ້ວກໍຈະມີເຄື່ອງແບບຫຼາຍຮູບແບບ ຈະເປັນພວກເຄື່ອງຕິບເຂົ້າ ເຕົ້ານ້ຳ ເປັນເຄື່ອງໂລໂກ້ ເຄື່ອງຫຍັງກໍມີເຈົ້າ ຫຼາຍຢ່າງ. ເຈົ້າ, ສະເພາະລວດລາຍຂອງທາງຮ້ານເຮົານີ້ແມ່ນ ຮ້ານເຮົານີ້ເປັນຜູ້ອອກແບບລວດລາຍເອງບໍ່ ຫຼືວ່າມີຊ່າງທາງນອກທີ່ວ່າຊ່ວຍໃນການອອກແບບລວດລາຍເນາະ? ໂອ້ ເຈົ້າ, ລາຍທີ່ວ່າທາງຮ້ານຂອງເຮົາສ່ວນຫຼາຍກໍຈະແມ່ນເປັນຂ້າພະເຈົ້າເປັນຜູ້ອອກລາຍ ແລ້ວກໍປະສົມປະສານດ້ວຍລູກຄ້າ ທີ່ເພິ່ນອໍເດີເຄື່ອງມາວ່າລາຍແບບນີ້ ແລ້ວກໍປະຍຸກປະສົມປະສານທີ່ວ່າລາຍມັນບໍ່ງາມ ຂ້າພະເຈົ້າກໍຈະໄດ້ແນະນຳວ່າເອົາລາຍແບບນີ້ປະສົມປະສານໃສ່ ມັນຈະອອກມາແບບຊີ້ນະ. ສ່ວນຫຼາຍກໍຕາມລູກຄ້າອໍເດີເຄື່ອງຫັ້ນເຈົ້າ. ເຈົ້າ, ແລ້ວລວດລາຍສ່ວນຫຼາຍນີ້ ທາງຮ້ານເຮົາຈະເນັ້ນໜັກໃສ່ລາຍບູຮານບໍ ຫຼືວ່າເປັນການປະຍຸກປະສົມປະສານລວດລາຍລະຫວ່າງເກົ່າ ແລະ ໃໝ່ບໍ ຫຼືວ່າເປັນແບບລັກສະນະໂມເດີນແບບທັນສະໄໝເນາະ? ສ່ວນຫຼາຍພວກໂອຂັນນີ້ ສ່ວນຫຼາຍຈະເປັນເອົາລາຍບູຮານ ລາຍບູຮານ ແລ້ວກະມາປະສົມປະສານຍ້ອນຍຸກ ປະສົມປະສານເຂົ້າກັນນະເຈົ້າ. ເຈົ້າ, ລວດລາຍຂອງເອກະລັກແຕ່ພວກໂອພວກຂັນໂຕນີ້ເນາະ ແຕ່ວ່າເຮົາກໍບໍ່ໄດ້ວ່າ ພວກກະຕ່ານີ້ເນາະ ມັນກໍຈະມີພວກເປັນລາຍ 12 ລາສີ ເປັນລາຍດອກກູດເນາະ ລາຍລາວຂອງເຮົາປະສົມປະສານໃສ່ກັນເນາະ ມັນຈະມີ ແຕ່ວ່າພວກນີ້ກະເວລາເຮົາເອົາໄປວັດໄປວາ ມັນກະແບບງາມ ແບບຢາກເຮັດໂຕນີ້ ຂ້າພະເຈົ້າອອກແບບມານີ້ ຢາກໃຫ້ຮູ້ວ່າຄົນລຸ້ນໃໝ່ ຢາກໃຫ້ຮູ້ວ່າກ່ອນລຸ້ນຫຼັງຂອງເຮົານະ ຈະມີກະຕ່າບູຮານເນາະ ເພິ່ນສານດ້ວຍໄມ້ເນາະ ລະຂ້າພະເຈົ້າມາເຫັນ ຂ້າພະເຈົ້າກໍເລີຍວ່າອອກໄອເດຍວ່າ ໂອ້ ທຸກມື້ນີ້ເຮົາມີໂລຫະ ຈະເປັນທອງເຫຼືອງ ທອງແດງ ເງິນເນາະ ເຮົາສາມາດປະຍຸກຍ້ອນຍຸກເຮັດໄດ້ ເພາະວ່າໃຫ້ກະຕ່າບູຮານນີ້ຈະຄຽງຄູ່ຢູ່ກັບຄົນລາວ ຄົນລາວເຮົາ ແມ່ຍິງລາວເນາະ ໃສ່ຜ້າແພ ບ່ຽງແພເກົ້າຜົມເນາະ ລະໃສ່ກະຕ່າຍ້ອນຍຸກຊີ້ ເວລາເຂົ້າໄປນັ້ນເນາະ. ມີຄວາມສວຍງາມ ມີຄວາມສວຍງາມແບບໂດດເດັ່ນໃຫ້ອີກເຈົ້າ. ເຈົ້າ, ຂັນໝາກນີ້ມັນຈະເປັນເນາະ ທາງອັນຫຼັກໆ ທາງເພິ່ນວ່າເນາະ ຜູ້ບູຮານເພິ່ນວ່າເນາະ ເວລາເຮົາໄປຂໍສາວບໍ່ ຈະໃຫ້ມີຊຸດຂັນໝາກເນາະ ໄປຄ້ຳຄູນ ໄປເສີມບຸນບາລະມີ ຕ້ອງມີຊຸດຂັນໝາກໄປ. ກະເລີຍວ່າທາງຮ້ານຂອງເຮົາກະໄດ້ປະກອບເຮັດຊຸດຂັນໝາກຕາມຮຽກຮ້ອງຕາມລູກຄ້າເພິ່ນຢາກໄດ້ເນາະ. ລວດລາຍນີ້ກະແລ້ວແຕ່ລູກຄ້າເພິ່ນສັ່ງເນາະ ບາງເທື່ອເພິ່ນກະຢາກໄດ້ລາຍພະພຸດທະຮູບບໍ່ ລາຍ 12 ລາສີ ລາຍລາວຂອງເຮົານີ້ແຫຼະ ປະຍຸກປະສົມປະສານເຂົ້າກັນເຈົ້າ. ເຈົ້າ, ຢາກໃຫ້ທ່ານສະເໜີກ່ຽວກັບລາຍປະຍຸກຂອງທາງຮ້ານເຮົາທີ່ວ່າຄິດຄົ້ນຂຶ້ນມາໃໝ່ເນາະ ມີລາຍຫຍັງແດ່ເນາະ? ໂອ້ ເຈົ້າ, ລາຍປະຍຸກຂອງຮ້ານເຮົາປະຍຸກຂຶ້ນມາກໍຈະມີລາຍຕາອ້ອຍເນາະ ລາຍຕາອ້ອຍເປັນດອກຕາອ້ອຍ ຫຼືວ່າເຂົາຈະເອີ້ນອີກແບບໜຶ່ງດອກພິກຸນກໍໄດ້ ຫຼືວ່າຕາອ້ອຍກໍໄດ້. ໂຕນີ້ຈະເປັນເນື້ອເປັນງານທອງເຫຼືອງ. ຫຼັງຈາກເຮັດແລ້ວ ທາງຮ້ານຂອງເຮົາຈະໄປແຕ້ມສີ ແລະໄປຍ້ອມເງິນ ລົງເງິນດ້ວຍສີເງິນເນາະ. ແຕ່ວ່າໃຊ້ໄປດົນນີ້ ເຮົາສາມາດ ຄັນຖ້າເຮົາບໍ່ມັກສີຂາວນີ້ ເຮົາລ້າງເອົາສະກັອດ ລ້າງຖ້ວຍຖູອອກ ມັນກໍຈະເປັນເນື້ອທອງເຫຼືອງນີ້ ລ້າງໄດ້ສະບາຍ. ແຕ່ສຳຄັນໃນພວກນີ້ແມ່ນ ເວລາເຮົາໃຊ້ບໍ່ຕ້ອງຢາດນ້ຳໃສ່ໃນມັນ, ຄັນຢາດນ້ຳມັນປຽກ ມັນຂຶ້ນສະໜິມ, ແຕ່ວ່າລ້າງອອກສະບາຍ, ທົນທານ ແຂງດີ. ແຕ່ວ່າໂຕນີ້ມັນຕີຍາກໜ້ອຍໜຶ່ງ ມັນແຂງ. ເຈົ້າ, ຄັນຊິມາໂອຂັນ ຫຼືວ່າລາຍປະຍຸກເຮັດໃໝ່ນີ້ ຈະມີຫຼາຍໆລາຍ. ຂ້າພະເຈົ້າກໍຍັງເກືອບຈຳບໍ່ໄດ້ ເພາະວ່າເຮົາຈະອອກແບບໃໝ່ໄປຕະຫຼອດເນາະ ແລະ ອີກບວກອີກແບບໜຶ່ງ ກະລູກຄ້າກໍເປັນການຕະຫຼາດໃຫ້ເຮົາ ແບບເພິ່ນຈະບອກເອງວ່າຢາກໄດ້ລາຍນີ້ລາຍນີ້ ເຮົາກໍເລີຍເຮັດໃຫ້ເພິ່ນ ເກືອບວ່າ ຄັນວ່າພວກລາຍນີ້ຈະມີຢູ່ ດຽວນີ້ຢູ່ປະມານເກືອບ 20 ປາຍກວ່າລາຍລະ. ດຽວນີ້ເຮົາອອກລາຍໃໝ່ຫັ້ນນະ ເກືອບ 20 ລາຍ ແຕ່ວ່າລາຍອອກໃໝ່ ປະຍຸກ ຍ້ອນຍຸກ ປະສົມປະສານເຂົ້າກັນ. ແລະ ຜະລິດຕະພັນທີ່ວ່າລູກຄ້າສັ່ງຫຼາຍທີ່ສຸດ ມີຄວາມນິຍົມທີ່ສຸດນີ້ ຈະແມ່ນປະເພດໃດແດ່ ແລະ ເປັນຫຍັງຈຶ່ງໄດ້ຮັບຄວາມນິຍົມຫຼາຍ? ໂອ້ ເຈົ້າ, ພວກນີ້ກະເປັນລາຍທີ່ວ່າສ່ວນຫຼາຍແມ່ນອັນທີ່ວ່າລູກຄ້າເພິ່ນນັ້ນສັ່ງ ເປັນງານລາຍ 12 ລາສີ ລາຍພະພຸດທະຮູບເນາະ ປະສົມປະສານດ້ວຍດອກລາຍລາວຂອງເຮົານະເຈົ້າ. ມັນມີຄວາມນິຍົມ ເພາະວ່າພວກໂອພວກຂັນນີ້ເນາະ ມັນຄົນລາວຊາວພຸດເຮົານີ້ເນາະ ເວລາເຂົາມີງານ ບໍ່ວ່າງານວັດງານວາ ເຂົາຈະດ້ວຍເຄື່ອງປະດັບ ເຄື່ອງພວກໂອພວກຂັນພວກນີ້ ຕົບແຕ່ງດ້ວຍໂຕນີ້ເຈົ້າ. ແລ້ວລູກຄ້າສ່ວນຫຼາຍນີ້ຈະແມ່ນລູກຄ້າຄົນລາວຢູ່ພາຍໃນປະເທດບໍ່ ຫຼືວ່າມີຊາວຕ່າງຊາດນຳແດ່ເນາະ? ເຈົ້າ, ສ່ວນຫຼາຍຫຼັກໆກະແມ່ນຄົນລາວຂອງເຮົານີ້ເຈົ້າ. ຊາວຕ່າງຊາດນີ້ກະດົນໆກະມີສັ່ງໄປຕ່າງປະເທດເນາະ, ແຕ່ສ່ວນຫຼາຍກະແມ່ນຄົນລາວຂອງເຮົານີ້ແຫຼະໃຊ້ກັນເອງເຈົ້າ. ເຈົ້າ, ແລະໃນໄລຍະຜ່ານມາເນາະ ທາງຮ້ານຂອງເຮົານີ້ໄດ້ມີຜົນງານອັນໃດແດ່ທີ່ວ່າມີຄວາມໂດດເດັ່ນ ຫຼືວ່າໄດ້ຮັບລາງວັນ ໄດ້ຮັບການຍ້ອງຍໍຊົມເຊີຍ ມີການເຂົ້າຮ່ວມປະກວດໃນງານສີມືຫັດຖະກຳຕ່າງໆ ຢູ່ບ່ອນໃດ? ໂອ້ ເຈົ້າ, ອັນໃນຜ່ານມາຄອບຄົວຂອງເຮົາກະໄດ້ມີເນາະ ໄດ້ມີການເຂົ້າໄປໂຊສິນຄ້າ ຫຼືວ່າຜະລິດຕະພັນຫຼາຍໆງານເນາະ ກະໄດ້ໃບຍ້ອງຍໍ ແບບວ່າເນື່ອງຈາກຄອບຄົວຂອງເຮົາກະເປັນຄອບຄົວທີ່ ເປັນຄອບຄົວຕົວແບບຂອງເມືອງສີໂຄດ ແລ້ວກະໄດ້ໂອລົບຜະລິດຕະພັນຊີ້ນະເນາະ ພວກເຄື່ອງນັ້ນເຈົ້າ. ເຈົ້າ, ແລະມີລາງວັນໃດແດ່ທີ່ວ່າເປັນລາງວັນໃຫຍ່ໆ ທີ່ມີຄວາມໂດດເດັ່ນ ທີ່ເຮົາຮູ້ສຶກວ່າປະທັບໃຈທີ່ສຸດທີ່ວ່າໄດ້ຮັບລາງວັນນີ້ເນາະ? ຂ້າພະເຈົ້າປະທັບໃຈກະຄືແນວອັນ ໄດ້ເປັນຄອບຄົວ ເປັນໂອດອບຂອງຜະລິດຕະພັນຂອງເມືອງສີໂຄດເນາະ. ຂ້າພະເຈົ້າກະພູມໃຈ ເພາະວ່າໜຶ່ງໃນພາກລັດເພິ່ນເຫັນໃນການພັດທະນາຂອງເຮົາວ່າ ໃຫ້ຊຸມຊົນເຂົາມີວຽກເຮັດງານທຳ ແລ້ວກະຄັນໄດ້ຜະລິດຕະພັນເປັນໂອດອບ ຂ້າພະເຈົ້າກະພູມໃຈໃນໂຕນີ້ເນາະ. ເຈົ້າ, ຂ້າຊັ້ນຢາກຍ້ອນຖາມໜ້ອຍໜຶ່ງເນາະ ເຈົ້າ ກ່ຽວກັບທາງຮ້ານຂອງເຮົາທີ່ວ່າເຄີຍໄດ້ຮັບລາງວັນຍ້ອງຍໍນີ້ ພໍຊິບອກໄດ້ບໍ່ວ່າຍ້ອນຫຍັງທາງຮ້ານເຮົາຈຶ່ງໄດ້ຮັບການຍ້ອງຍໍເນາະ? ທາງຮ້ານເຮົານີ້ມີຈຸດພິເສດແຕກຕ່າງຈາກຮ້ານອື່ນຄືແນວໃດ? ເຈົ້າ, ຂ້າພະເຈົ້ານີ້ກະຕີໂອຕີຂັນມານີ້ກໍຫຼາຍໆປະສົບການ ແບບວ່າ ຄືໃນໃບຍ້ອງຍໍຄວາມໂດດເດັ່ນຂອງຮ້ານຂອງເຮົານີ້ຈະແມ່ນໄດ້ຮັບເຄື່ອງໂລໂກ້ຊິ້ນໃຫຍ່ ຄືເປັນງານ 450 ປີເດ້ ແລະເປັນໂລໂກ້ ເປັນເຄື່ອງທີ່ເຂົາຕີຫ້ອງລ້າຫ້ອງການ ແລ້ວກະເຄື່ອງໃຊ້ສອຍແບບປາກຕໍ່ປາກ ແລະສະນັ້ນລະເຮັດໃຫ້ຂ້າພະເຈົ້ານີ້ມາຢູ່ຈຸດນີ້ໄດ້ ກໍຍ້ອນປາກຕໍ່ປາກ ແລ້ວກະງານສີມືຂອງເຮົາລະອຽດ ຄວາມປານີດ ອ່ອນຊ້ອຍຂອງເຮົາຈະ ເວລາເຄື່ອງຈະອອກທຸກຄັ້ງນີ້ ຂ້າພະເຈົ້າຕ້ອງໄດ້ກວດກາເບິ່ງວ່າເຄື່ອງນີ້ລະອຽດບໍ່ ບໍ່ລະອຽດ ແລ້ວຂ້າພະເຈົ້າກໍບໍ່ສົ່ງໃຫ້ລູກຄ້າ. ເພາະສະນັ້ນ ຮ້ານຂອງເຮົານີ້ຕ້ອງມີຄວາມລະອຽດປານີດ. ແລະສະເພາະຮ້ານໄພວັນຫັດຖະກຳຂອງພວກເຮົາເນາະ ມີສີມືແຮງງານ ຫຼືວ່າມີກຳລັງອັນທີ່ວ່າໃນການຜະລິດນີ້ຫຼາຍປານໃດເນາະ? ໂອ້ ເຈົ້າ, ກະມີຫຼາຍຄອບຄົວ, ຈະມີຄອບຄົວຢູ່ປະມານ 10 ປາຍຄອບຄົວ, 15 16 ຄອບຄົວ, ແຕ່ວ່າກະມີສາມສີ່ຄອບຄົວຈະຕີອັນໂລຫະເປັນເງິນຮ້ອຍ ລະເຫຼືອນັ້ນກະຈະຕີພວກໂລຫະເປັນທອງເຫຼືອງທອງແດງນະເຈົ້າ. ເຈົ້າ, ນອກຈາກນັ້ນກໍຢາກໃຫ້ທ່ານເວົ້າເຖິງການຊຸກຍູ້ສົ່ງເສີມວຽກງານຫັດຖະກຳໂຕນີ້ເນາະ ໃຫ້ເປັນອາຊີບໃຫ້ແກ່ຊຸມຊົນ ຫຼືວ່າຊາວບ້ານເນາະ. ທ່ານໄດ້ປະກອບສ່ວນໃນການຊຸກຍູ້ອາຊີບວຽກງານນີ້ຄືແນວໃດ? ເຈົ້າ, ຂ້າພະເຈົ້າກໍໄດ້ຊຸກຍູ້ໃຫ້ພໍ່ແມ່ພີ່ນ້ອງທີ່ຊາວບ້ານວຽງສະຫວັນເນາະ ທີ່ຈາກທີ່ວ່າເຂົາເປັນທີ່ວ່າ ຊ້າງນີ້ຊິສູນຫາຍ ແລະ ຂ້າພະເຈົ້າໄດ້ມາຊຸກຍູ້ພັດທະນາໃຫ້ຄອບຄົວບ້ານວຽງສະຫວັນມີວຽກເຮັດງານທຳ, ປັບປຸງການສີມືຂອງຄົນລາວຂອງເຮົາເນາະ ໃຫ້ຄຽງຄູ່ກັບຢູ່ຄົນລາວຂອງເຮົາເນາະເຈົ້າ. ເຈົ້າ ກະຄືທ່ານຮູ້ແລ້ວເນາະ ລາຍການແມ່ຍິງລາວຍຸກໃໝ່ຂອງພວກເຮົາເນາະ ກະມີນະໂຍບາຍທີ່ວ່າຊຸກຍູ້ສົ່ງເສີມກ່ຽວກັບບົດບາດຍິງຊາຍ. ຄັນຊັ້ນຢາກໃຫ້ທ່ານເວົ້າຕື່ມເນາະ ກ່ຽວກັບເລື່ອງຄວາມມີບົດບາດຂອງແມ່ຍິງໃນວຽກງານຫັດຖະກຳນີ້ເນາະ ວ່າແມ່ຍິງມີບົດບາດຄືແນວໃດໃນວຽກງານຫັດຖະກຳ ໂດຍສະເພາະແມ່ນໃນຮ້ານຂອງເຮົານີ້ໄດ້ມີການສົ່ງເສີມຄືແນວໃດ ແລະ ເປັນຫຍັງຄືວ່າເລືອກໃຫ້ແມ່ຍິງເປັນຜູ້ສັບລາຍເນາະ? ເຈົ້າ, ຜູ້ຍິງເຮົາຈະມີບົດບາດສູງທີ່ສຸດ ເພາະວ່າທຸກຢ່າງທີ່ຂາດຜູ້ຍິງເຮົາບໍ່ເຮັດຫຍັງ ມັນຈະບໍ່ສຳເລັດເນາະ. ສະນັ້ນ ພວກໂອພວກຂັນນີ້ກະຄືກັນ ຂຶ້ນໂຊງແມ່ນຜູ້ຊາຍຈະວຽກໜັກເນາະ, ເວລາຕອກ ເວລາຂຶ້ນໂຊງລາຍລະອຽດຈະເປັນຜູ້ຊາຍ. ມານີ້ມາລົງລາຍ ຈະເປັນລາຍ 12 ລາສີ ລາຍພະ ອັນໃດກະຢ່າ ລາຍທີ່ໂອຂັນທີ່ສັບມາ ລ້ວນແລ້ວແຕ່ເປັນຜູ້ຍິງທີ່ມີຄວາມອົດທົນ ໃສ່ຄວາມປານີດ ເພາະວ່າສັບອັນນີ້ຕ້ອງໃຊ້ເວລາ ໃຊ້ເຢັນໆ ໄດ້ສັບລວດລາຍ ເພາະວ່າມັນຈັ່ງອອກມາລະອຽດ. ຖ້າວ່າຮ້ອນ ຈິດໃຈຮ້ອນລະສັບລາຍມັນກະບໍ່ລະອຽດ. ສະນັ້ນ ທຸກໂອຂັນທຸກໜ່ວຍນີ້ຈະເປັນຜູ້ຍິງລ້ວນໆທີ່ວ່າສັບ. ລະຄອບຄົວ 10 ປາຍຄອບຄົວນີ້ກະລ້ວນແລ້ວແຕ່ເປັນຜູ້ຍິງ ທີ່ເປັນຜູ້ສັບລາຍໂອຂັນນີ້. ຖືວ່າເປັນວຽກທີ່ມີຄວາມລະອຽດອ່ອນ ແລະກະຕ້ອງໄດ້ໃຊ້ຄວາມອົດທົນຂອງແມ່ຍິງເນາະ ໃນການສັບລາຍ. ເຈົ້າ ແມ່ນໆ ຈະມີຄວາມລະອຽດອ່ອນທີ່ສຸດຄືຜູ້ຍິງຫັ້ນ ຈະດອກຈະງາມຫຼືບໍ່ງາມກະຂຶ້ນກັບຜູ້ຍິງນີ້ເດ້. ຜູ້ຍິງນີ້ຕ້ອງໄດ້ໃຈເຢັນ ຕ້ອງໄດ້ໃຊ້ຄວາມລະອຽດອ່ອນ ຊົ່ວຊິມາເປັນລາຍໜຶ່ງບໍ່ແມ່ນຂອງງ່າຍ. ແຕ່ວ່າບາງຄົນນີ້ເພິ່ນກະວ່າສັບຈັກບໍ່? ບໍ່ແມ່ນ. ຂ້າພະເຈົ້າກະມີຢູ່ຮູບ ເພາະວ່າມາໃນເທດສະການຄຳເນາະ ຈະໄດ້ເອົາຊ່າງຫັ້ນມາສັບລາຍ ແລ້ວບາດນີ້ຄົນກະຖາມວ່າ ເອົ້າ ອັນບໍ່ແມ່ນປ້ຳເອົາຫວາ? ບໍ່, ຂ້າພະເຈົ້າກະຕອບວ່າ ສັບໂອຂັນນີ້ຕ້ອງໄດ້ສັບມືລ້ວນໆ ຮ່າຍສີໃສ່ ຊົ່ວຊິໄດ້ໜ່ວຍໜຶ່ງຫັ້ນບໍ່ແມ່ນງ່າຍ. ຮ່າຍສີແລ້ວກະສັບລະອຽດ ຊົ່ວຊິໄດ້ໂອຂັນໜ່ວຍໜຶ່ງບໍ່ແມ່ນງ່າຍ. ໜ່ວຍໜຶ່ງຕ້ອງໃຊ້ເວລາສັບນີ້ປະມານ 3 ມື້. ເຈົ້າ, ກະຖືວ່າເປັນງານສີມືທີ່ມີຄວາມລະອຽດອ່ອນ. ເຈົ້າ. ແລ້ວກະໃຊ້ສີມືແທ້ໆເນາະ, ບໍ່ໄດ້ໃຊ້ເຄື່ອງຈັກເນາະ. ເຈົ້າ, ແມ່ນ. ໃຊ້ເວລາໜ່ວຍໜຶ່ງເຖິງ 3 ມື້ເນາະ ເປັນຢ່າງຕ່ຳເນາະ. ເຈົ້າ. ກະສົມຄວນເນາະ ໃນຄຸນນະພາບ ແລ້ວກະລາຄາ. ຄັນຊັ້ນໃນການສັບລາຍນີ້ແມ່ນມີຄວາມຍາກ ຫຼື ງ່າຍແນວໃດ ລະຫວ່າງການສັບເງິນ ຫຼືວ່າສັບຄຳເນາະ? ໂອ້ ເຈົ້າ, ພວກເຄື່ອງນີ້ ເວລາສັບນີ້ ມັນກະຈະເປັນເງິນນີ້ ຈະໃຊ້ຄວາມລະອຽດປານີດກ່ອນ ເພາະວ່າເງິນນີ້ມັນຈະເປັນອ່ອນເນາະ ໂລຫະທີ່ລາຄາແພງ. ສະນັ້ນລະ ລູກຄ້າທີ່ເຂົາມາສັ່ງ ເຂົາຕ້ອງໃຫ້ລະອຽດປານີດ. ສະນັ້ນລະ ທັງເງິນນີ້ ໂລຫະເງິນນີ້ ເຮົາຕ້ອງໄດ້ໃຊ້ຄວາມລະອຽດປານີດ ອ່ອນຊ້ອຍ. ແຕ່ພວກທອງນີ້ກະໄດ້ໃຊ້ຄວາມປານີດຄືກັນ ແຕ່ບໍ່ລະອຽດອ່ອນທໍ່ເງິນ ເພາະວ່າເງິນມັນຈະເປັນໂລຫະທີ່ບາງລະອ່ອນ ຕ້ອງໄດ້ຮັກສາຄຸນນະພາບຂອງເພິ່ນນະ. ສັບ ເວລາເຮົາສັບແຮງມັນຈະຂາດໂປດ ເວລາເຮົາໄປຂາຍລະມັນຈະມີຕຳໜິ. ສະນັ້ນເຮົາຕ້ອງໄດ້ລະອຽດທີ່ສຸດ ຄືເຄື່ອງເງິນເຈົ້າ. ແລ້ວທ່ານພໍຈະບອກຂັ້ນຕອນຄ່າວໆໄດ້ບໍ່ວ່າ ໃນການຜະລິດນີ້ ເຮົາຈະມີປະມານຈັກຂັ້ນຕອນເນາະ? ໂອ້ ເຈົ້າ, ການທີ່ຜະລິດໂອຂັນ ຫຼືວ່າຂັນໜ່ວຍໜຶ່ງຊີ້ຊະ ຄັນຖ້າເປັນເມັດເງິນເນາະ ຈະເອົາເງິນມາ ເອົາເງິນ 100% ຫັ້ນມາ ຫຼັງຈາກເອົາມາ ມາແບ່ງລະກະໄປຫຼອມ ໄປຫຼອມແລ້ວໄປລີດເປັນແຜ່ນ ເປັນແຜ່ນຈານນີ້ ແລ້ວກະມາຕີ ຕີດ້ວຍມື ຕີຂຶ້ນຊົງແລ້ວລຽບຮ້ອຍ ລະກະຈະເອົາມາເອົາຊົງ ເອົາຊົງແລ້ວ ລະກະມາປະລິມານວ່າຊິເອົາປາກກວ້າງສູງເທົ່າໃດເນາະ ເອົາຕາມນັ້ນ ລະກະມາຮ່າຍຂີ້ຊີໃສ່ໃນຫັ້ນ ລະຈັ່ງມາສັບລາຍ. ມາສັບລາຍນີ້ແມ່ນເປັນ ສ່ວນຫຼາຍກະຄືວ່າແຫຼະ ເປັນຜູ້ຍິງທີ່ຈະສັບເນາະ ເພິ່ນຈະແຕ້ມລາຍ ລາຍນີ້ບໍ່ອັນນັ້ນເລີຍ ບໍ່ໄດ້ແຕ້ມ ບໍ່ໄດ້ວ່າຊິມາອັນກັອບປີ້ແລ້ວມາຕິດໃສ່ ບໍ່ ຕ້ອງອອກແບບແຕ້ມເອົາດ້ວຍມືນີ້ເລີຍ ແຕ້ມໃສ່ລະກະສັບໄປເລີຍ ພວກໂອພວກຂັນນີ້ເຈົ້າ. ເຈົ້າ, ກະຖືວ່າເປັນຄວາມຮູ້ເນາະ ໃຫ້ແກ່ຊາວໜຸ່ມອະນຸຊົນຄົນຮຸ່ນຫຼັງບາງຄົນເນາະ ອາດຈະບໍ່ໄດ້ຮູ້ກ່ຽວກັບວຽກງານໂຕນີ້ເນາະ ວ່າເປັນວຽກງານທີ່ວ່າຕ້ອງໃຊ້ຄວາມປານີດ ໃຊ້ຄວາມອົດທົນຫຼາຍພໍສົມຄວນເນາະ ແລ້ວກະມີຫຼາຍຂັ້ນຕອນເນາະ. ເຈົ້າ, ແມ່ນ, ໂຕນີ້ຕ້ອງໃຊ້ຄວາມປານີດ ຄວາມອົດທົນຫຼາຍຢ່າງ ສ່ວນຊິເຮັດ. ແຕ່ວ່າດຽວນີ້ກະຢາກຫັນໃຫ້ຄົນລຸ້ນໃໝ່ນີ້ແຫຼະ ຫັນມາໃສ່ໃຈໃນເບິ່ງເນາະວ່າ ຢາກໃຫ້ຄຽງຄູ່ກັບຄົນລາວເຮົາໄປ ວ່າຢາກໃຫ້ລູກຫຼານທີ່ວ່າເຂົາເກີດໃໝ່ໃຫຍ່ລຸນນີ້ ຢາກໃຫ້ເຂົາຮຽນຮູ້ດ້ວຍວ່າ ອັນ ພວກໂອ ພວກຂັນ ພວກງານສີມືຂອງລາວນີ້ເນາະ. ເຈົ້າ ແລ້ວກະຈາກຜົນງານຕ່າງໆ ທີ່ວ່າທ່ານໄດ້ກ່າວເຖິງເນາະ ກະຢາກໃຫ້ທ່ານ ໃຫ້ພວກເຮົາຮູ້ກ່ຽວກັບແຮງບັນດານໃຈຂອງທ່ານໃນການສ້າງຕັ້ງຮ້ານນີ້ຂຶ້ນມາເນາະ ຍ້ອນຫຍັງຈຶ່ງສ້າງຕັ້ງຮ້ານນີ້ຂຶ້ນມາ ແລະ ໃສ່ຊື່ວ່າຮ້ານໄພວັນຫັດຖະກຳເນາະ? ເຈົ້າ ຂ້າພະເຈົ້າກະມີແຮງບັນດານໂຕນີ້ກະມາຈາກຄອບຄົວ ຄອບຄົວຫັ້ນເປັນຊ່າງຕີໂອຕີຂັນ ຕີໂອຕີຂັນ ແລ້ວບາດນີ້ຂ້າພະເຈົ້າກະເຄີຍເປັນຄົນທາງເໜືອເດ້ເນາະ ແລ້ວໄປເຫັນລວດລາຍທັງສິ້ນທັງຜ້າທັງແພ ແລ້ວກະເລີຍວ່າ ມາເຫັນໃສ່ແດ່ວ່າ ອັນ ຄອບຄົວເປັນຊ່າງຕີໂອຕີຂັນ ແລ້ວບາດນີ້ຕອນນັ້ນກະມາຕີພວກເປັນເງິນເນາະ ເປັນເງິນໄປສົ່ງຕະຫຼາດ ແລ້ວບາດນີ້ມັນກະເຮັດໃຫ້ການຍາກ ແລ້ວຂ້າພະເຈົ້າເອງກະເລີຍຄິດວ່າ ຢາກໃຫ້ຄົນທຸກຄົນນີ້ເຂົ້າເຖິງພວກງານໂຕນີ້ເນາະ ຂ້າພະເຈົ້າກະເລີຍມາຄິດວ່າ ເອົາທອງເຫຼືອງທອງແດງມາເຮັດ ແລ້ວກະປະຍຸກລາຍ ລວດລາຍປະນີດຂອງຄົນລາວຊາວພຸດຂອງເຮົານີ້ໃສ່ໃນໂອໃນຂັນນີ້ເນາະ ໃຫ້ຂອງໂລຫະຂອງເຮົາຈະເປັນວັດຖຸທອງເຫຼືອງທອງແດງ ໃຫ້ມີຄວາມເຂົ້າເຖິງຕະຫຼາດ ເຂົ້າເຖິງທຸກຄົນໄດ້ຫັ້ນນະເນາະ. ຂ້າພະເຈົ້າກະເລີຍວ່າມີອັນ ແບບວ່າແຮງບັນດານກະຄືແມ່ນຄົນຄອບຄົວນີ້ແຫຼະ ທີ່ແຮງບັນດານໃຫ້ຂ້າພະເຈົ້າ ທີ່ຜັກດັນໃຫ້ຂ້າພະເຈົ້າມາຢູ່ໃນ ເຖິງວ່າມີຮ້ານໄພວັນຫັດຖະກຳທຸກມື້ນີ້ ກະໄດ້ລົມກັບຄອບຄົວວ່າ ເມື່ອເຮົາອັນຢາກເຮັດຈັ່ງຊີ້ ລະຮ້ານຂອງທາງອັນຂ້າພະເຈົ້າເອງເນາະ ກະໄດ້ມາລົມກັບຄອບຄົວວ່າ ເມື່ອເຮົາອັນກໍ່ຕັ້ງຫັດຖະກຳຂັນໂອແລ້ວ ເຮົາຈະໃສ່ຊື່ຫຍັງ? ຂ້າພະເຈົ້າກະເລີຍມາໃສ່ຊື່ໄພວັນຫັດຖະກຳ ໃຫ້ມັນມີເອກະລັກຂອງຮ້ານຂອງເຮົາວ່າເນາະ ໄປໃສກະໃຫ້ຄົນຮູ້ວ່າ ໄພວັນຕີໂອຕີຂັນນະເຈົ້າ. ເຈົ້າ ແລະ ປັດຈຸບັນນີ້ຮ້ານເຮົາໄດ້ມີການຂະຫຍາຍສາຂາໄປບ່ອນໃດແດ່ເນາະ ຢູ່ໃນປະເທດເຮົາ? ເຈົ້າ ດຽວນີ້ອັນຍັງບໍ່ໄດ້ຂະຫຍາຍໄປໃສເທື່ອເຈົ້າ ມີແຕ່ອັນລູກຄ້າຢູ່ຕ່າງແຂວງເນາະ ເຂົາກະມາເອົາໄປຂາຍໄປຫຍັງເນາະ ແຕ່ວ່າຫຼັກໆຂອງຮ້ານຂອງເຮົາກະຈະເປີດຂາຍຢູ່ບ້ານວຽງສະຫວັນເຈົ້າ. ໜ້າຮ້ານຂອງເຮົາເນາະ ແລ້ວກະຂາຍທາງອອນລາຍ ທາງອັນ ແລ້ວກະສ່ວນຫຼາຍກະຂ້າພະເຈົ້າກະໄດ້ມາໃນງານ ກະລູກຄ້າເຂົ້າເຖິງກະປາກຕໍ່ປາກລະເຈົ້າ. ເຈົ້າ ທ່ານພໍຊິບອກໄດ້ບໍ່ວ່າ ທາງຮ້ານເຮົານີ້ມີການຂະຫຍາຍຕົວຄືແນວໃດ? ຈາກຈຸດເລີ່ມຕົ້ນເນາະ ມີແຮງງານຈັກຄົນ ແລະ ປັດຈຸບັນມີຈັກຄົນເນາະ? ແຕ່ກີ້ຄອບຄົວຂ້າພະເຈົ້າເຮັດມາກະເນາະ ມີອັນຊ່າງກະໜ້ອຍດຽວ ດຽວນີ້ກະພັດທະນາຫຼາຍ ຈະມີສ່ວນຫຼາຍນີ້ ພວກຕີໂອຕີຂັນນີ້ຊ່າງກະຈະເປັນທັງຄອບຄົວ ແບບຄອບຄົວ ຜົວເອົາຊົງ ເມຍເປັນຜູ້ສັບລາຍຫັ້ນນະ ເພາະວ່າຜູ້ຍິງນີ້ມັນໃຈເຢັນເດ້ເນາະ ລະກະຕ້ອງໄດ້ສັບລາຍສັບຫຍັງຫັ້ນນະເຈົ້າ. ເຈົ້າ ນອກຈາກຜະລິດຕະພັນໂອ ຫຼື ຂັນແລ້ວ ເຮົາຍັງມີຜະລິດຕະພັນອື່ນໆໃໝ່ໆອີກບໍ່ ທີ່ຢູ່ໃນຮ້ານເນາະ ຫຼືວ່າສິນຄ້າອື່ນໆ? ເຈົ້າ ກະມີ ນອກຈາກໂອຂັນແລ້ວ ຂອງຮ້ານຂອງເຮົາກະຈະມີຕີພວກເປັນເຄື່ອງຕິບເຂົ້າເຕົ້ານ້ຳ ຈະເປັນເຄື່ອງໂລໂກ້ ໃສ່ຕາມໂຮງລ້າໂຮງການ ລະກະເຄື່ອງເປັນເຊັດພາຂອກພາຂວັນ ເຄື່ອງມີໝົດເນາະ. ຈະມີໂຖດອກໄມ້ໃຫຍ່ໆ ໂຊບ້ານຂັນໂອ ລະກະໃຈກັນນ້ອຍໆ ພວກຕົບແຕ່ງຮ້ານພະ ລະຈະເປັນເຄື່ອງຢູ່ໃນຮ້ານພະ ກະຈະມີພວກບາດ ຂັນຕາລະບັດ ພວກເຄື່ອງອັນນັ້ນມີເບິດຄ່ະ. ທາງຮ້ານຂອງເຮົານີ້ຈະເຮັດຕາມລູກຄ້າສັ່ງ ເຮັດໄດ້ເບິດທາງຮ້ານຂອງເຮົາເຈົ້າ. ເຈົ້າ ແລະ ໃນການດຳເນີນທຸລະກິດໃນໄລຍະຜ່ານມາເນາະ ກະເປັນເວລາຍາວນານພໍສົມຄວນເນາະ ເຈົ້າ 20 ກວ່າປີ. ຄັນຊັ້ນ ທາງຮ້ານຂອງພວກເຮົານີ້ເຄີຍໄດ້ປະສົບກັບຂໍ້ສະດວກ ຫຼືວ່າຫຍຸ້ງຍາກຄືແນວໃດໃນການດຳເນີນທຸລະກິດ? ເຈົ້າ ອັນການທີ່ຂໍ້ຫຍຸ້ງຍາກກະຊິມີຂໍ້ຫຍຸ້ງຍາກຫຼາຍເນາະ ເພາະວ່າກ່ອນເຮົາຊິໄດ້ຂັນໄດ້ໂອໜ່ວຍໜຶ່ງນະ ມັນບໍ່ແມ່ນງ່າຍໆເນາະ. ຄືຕົວຢ່າງວ່າເຮົາເອົາທອງມາເນາະ ຈະເອົາທອງມາລີດ ແລ້ວກະມາຕົ້ມ ຊົ່ວຊ່າງຊິຂຶ້ນຊົງໄດ້ ຂຶ້ນຊົງໄດ້ແລ້ວ ຂຶ້ນຊົງລະອຽດແລ້ວ ບາດນີ້ແລ້ວຈັ່ງມາສັບລາຍ. ບາດນີ້ລາຍເຮົາຊິໃສ່ລາຍຫຍັງທີ່ລູກຄ້າເພິ່ນຕ້ອງການ ຄືເປັນລາຍ 12 ລາສີບໍ່ ລາຍພະບໍ່ ລາຍຫຍັງຊີ້ ເພາະວ່າງານນີ້ມັນເປັນງານສີມື ມັນຕ້ອງໄດ້ພົບຄວາມຫຍຸ້ງຍາກໜ້ອຍໜຶ່ງຫັ້ນນະເຈົ້າ. ເຈົ້າ ແລະ ນອກຈາກນັ້ນ ທາງດ້ານທຸລະກິດວຽກງານເດ ເປັນຕົ້ນວ່າທຶນຮອນອີ່ຫຍັງຕ່າງໆນີ້ ມັນໄດ້ປະສົບບັນຫາ ຫຼືວ່າອຸປະສັກຄວາມຫຍຸ້ງຍາກຫຍັງບໍ່? ເຈົ້າ ອັນນີ້ກະປະສົບບັນຫາໜ້ອຍ ປະສົບບັນຫາເລື່ອງການທຶນຮອນເນາະ ແຕ່ວ່າເຮົາກະໃຊ້ພະຍາຍາມພໍພຽງ ແບບບໍ່ໃຫ້ໃຊ້ມັນເກີນໂຕ ແບບບໍ່ໄດ້ກູ້ໄດ້ຢືມ ແບບເຮົາໃຊ້ແບບຊີວິດແບບຄອບຄົວ ແບບ ເຈົ້າ ຄັນຊັ້ນແຜນການໃນຕໍ່ໜ້າເນາະ ທ່ານມີຄວາມຄິດວ່າຈະປັບປຸງເພີ່ມຕື່ມກ່ຽວກັບຜະລິດຕະພັນ ຫຼືວ່າການດຳເນີນທຸລະກິດຄືແນວໃດ ຮູບຊົງຮູບແບບຄືແນວໃດ ໃຫ້ມີຄວາມດຶງດູດລູກຄ້າຫຼາຍຂຶ້ນ? ເຈົ້າ ຂ້າພະເຈົ້າກະມີຄວາມຄິດຢູ່ວ່າ ອະນາຄົດຕໍ່ໜ້າເນາະ ຈະປັບປຸງໃຫ້ມີເຄື່ອງສິນຄ້າທີ່ວ່າຊາວຕ່າງປະເທດບໍ່ ເຂົາເຂົ້າມາຫາ ເຮົາຈະມີເຄື່ອງເປັນຜະລິດຕະພັນຂອງທີ່ລະນຶກ ເປັນພວງກຸນແຈບໍ່ ພວງອີ່ຫຍັງທີ່ວ່າສາມາດເຂົ້າເຖິງໄດ້ຫັ້ນນະ. ບໍ່ແມ່ນຈະໂອຂັນ ຫຼືວ່າເຄື່ອງອັນອື່ນ ກໍຊິເຮັດເປັນແບບຂອງທີ່ລະນຶກໄດ້ນະເຈົ້າ ທີ່ເຂົ້າເຖິງໄດ້. ເຈົ້າ ກໍເປັນຂອງທີ່ລະນຶກເລັກໆນ້ອຍໆ ທີ່ຊາວຕ່າງຊາດສາມາດ ເຈົ້າ ນຳກັບບ້ານກັບເຮືອນໄດ້ເນາະ. ເຈົ້າ. ຄັນຊັ້ນ ຢາກໃຫ້ທ່ານເວົ້າຕື່ມກ່ຽວກັບຄະຕິປະຈຳໃຈຂອງທ່ານໃນການດຳເນີນທຸລະກິດ ເພື່ອໃຫ້ປະສົບຜົນສຳເລັດນີ້ ທ່ານມີຄະຕິປະຈຳໃຈຄືແນວໃດ? ເຈົ້າ, ຂ້າພະເຈົ້າເອງກໍເນາະ ມີຄະຕິປະຈຳໃຈວ່າ ຄືທຸກໆຢ່າງທີ່ຂ້າພະເຈົ້າເຮັດມາ ບໍ່ວ່າຈະເປັນໂອ ເປັນຂັນ ເປັນເຄື່ອງທີ່ຂ້າພະເຈົ້າຕີອອກມານະ ຂ້າພະເຈົ້າຈະກວດກາເບິ່ງເຄື່ອງວ່າລະອຽດບໍ່ ຖ້າບໍ່ລະອຽດ ຂ້າພະເຈົ້າຈະບໍ່ປ່ອຍໃຫ້ລູກຄ້າໄດ້ໄປໃຊ້ ເພາະວ່າຄັນຖ້າບໍ່ລະອຽດເນາະ ເວລາລູກຄ້ານະຕັ້ງໃຈມາຊື້ແລ້ວ ຕ້ອງເຮັດໃຫ້ງາມ ໃຫ້ລະອຽດ ສີມືປານີດ ໃຫ້ໄດ້ຊົມໃຊ້ເຄື່ອງງາມ ໃຫ້ລະອຽດ. ສະນັ້ນລະ ຂ້າພະເຈົ້າຈຶ່ງຍຶດເອົາຄຳໝັ້ນໂຕນີ້ວ່າ ຖ້າເຄື່ອງຂອງຮ້ານຂອງເຮົານີ້ອອກມາຈະສວຍງາມ ໃຫ້ມັນລະອຽດ ໃຫ້ສົມກັບຄົນອັນເຮົາທີ່ໄດ້ໃຊ້ເຄື່ອງຂອງທີ່ຂອງຮ້ານໄພວັນຫັ້ນນະເຈົ້າ ມີຄວາມປານີດລະອຽດ. ເຈົ້າ ພໍຊິບອກໄດ້ບໍ່ເນາະວ່າ ລາຍຮັບໂດຍສະເລ່ຍເນາະ ຂອງທາງຮ້ານເຮົານີ້ ປະມານເດືອນໜຶ່ງ ຫຼືວ່າປີໜຶ່ງ ປະມານແນວໃດ? ຫຼືວ່າສຳລັບພະນັກງານກຳມະກອນທີ່ວ່າຊ່າງມາເຮັດວຽກກັບເຮົານີ້ ພໍມີລາຍຮັບດີຂຶ້ນບໍ່? ສາມາດສ້າງຊີວິດຄອບຄົວໄດ້ດີຂຶ້ນບໍ່? ເຈົ້າ, ລາຍຮັບຂອງຂ້າພະເຈົ້າສະເລ່ຍແຕ່ລະປີເນາະ ປີໜຶ່ງກໍໄດ້ຫຼາຍຢູ່ ປະມານທັງຫັກ ບໍ່ໄດ້ຫັກທັງກຳໄລຕົ້ນທຶນຫຍັງນະ ກໍປີໜຶ່ງປະມານ 400-500 ລ້ານເນາະ ແຕ່ວ່າເຮົາກໍລວມຢູ່ໃນທັງຊື້ວັດຖຸໝູນໄປໝູນມາເນາະ ຊີ້ນັ້ນເຈົ້າ. ແຕ່ວ່າອັນຊ່າງທີ່ວ່າມາເຮັດນຳເຮົານີ້ ກໍຈາກທີ່ພື້ນຖານເຂົາເຈົ້າບໍ່ມີເນາະ ເຂົາກໍມາສ້າງອາຊີບໃຫ້ເຂົາເຈົ້າມີວຽກເຮັດງານທຳ ຄືຄອບຄົວກັບລູກກໍມີລົດລາງພາຫະນະໄປຮຽນ ໄດ້ຮຽນສູງ ແລ້ວກໍສາມາດເປັນທຸລະກິດແບບຄອບຄົວນ້ອຍໆ ແຕ່ລະຄົນໄດ້ຊັບລາຍ ມີວຽກເຮັດງານທຳ ແລະ ໄດ້ສົ່ງເສີມຊາວບ້ານວຽງສະຫວັນໃຫ້ມີວິຊາອາຊີບ ມີຄວາມຮູ້ຕໍ່ອັນເຄື່ອງພວກນີ້ນະເຈົ້າ ພວກໂອຂັນ. ເຈົ້າ, ກໍຖືວ່າເປັນການສ້າງທັງເສດຖະກິດຄອບຄົວຂອງຕົນເອງ ແລ້ວກໍຊ່ວຍຊຸກຍູ້ການສ້າງອາຊີບວຽກງານໃຫ້ແກ່ຊຸມຊົນ ຫຼືວ່າສັງຄົມຂອງພວກເຮົາດ້ວຍເນາະ. ເຈົ້າ. ແຕ່ວ່າສຸດທ້າຍນີ້ເນາະ ທ່ານມີຫຍັງແດ່ທີ່ວ່າຈະຝາກເຖິງຜູ້ຊົມທີ່ວ່າຊົມໃຊ້ຜະລິດຕະພັນຂອງລາວເຮົາເນາະ ໃຫ້ຫັນມານິຍົມຊົມຊອບອັນຜະລິດຕະພັນຂອງລາວ ແລ້ວກະອາດຈະມີຄວາມສົນໃຈກ່ຽວກັບສິນຄ້າໃນຮ້ານອັນໄພວັນຫັດຖະກຳຂອງພວກເຮົາເນາະ? ເຈົ້າ, ຂ້າພະເຈົ້າກໍຂໍໃຫ້ອັນນາ ຄົນລາວຂອງເຮົາເນາະ ໃຫ້ຢາກຫັນມາສະໜັບສະໜູນພວກໂອພວກຂັນ ເຄື່ອງຕົບແຕ່ງໃນອັນພວກຫັດຖະກຳນີ້ ຢາກໃຫ້ສົ່ງເສີມ ຢາກໃຫ້ຢູ່ກັບຄຽງຄູ່ຄົນລາວ ເອກອ້າງຊາວຕ່າງປະເທດວ່າ ຄົນລາວເຮົາກໍສາມາດມີເຄື່ອງເອກະລັກແບບຊີ້ ເປັນພວກໂອພວກຂັນ ເປັນເຄື່ອງຕົບແຕ່ງ ຈະເປັນໂລຫະ ເປັນເງິນ ເປັນທອງເຫຼືອງນີ້ ສາມາດແບບວ່າເອົາໄປຕົບແຕ່ງໄປໃນອັນນາ ໃນຄອບຄົວ ໃນອັນເພິ່ນຫັ້ນເນາະ ຕົບແຕ່ງໃນເຮືອນໃນຊານຫັ້ນນະ ຊັ້ນນະເນາະ. ເຈົ້າ, ກໍຖືວ່າເປັນຜະລິດຕະພັນທີ່ວ່າມີຄວາມຕິດພັນກັບຊີວິດວັດທະນະທຳຄວາມເປັນຢູ່ຂອງປະຊາຊົນລາວເນາະ. ເຈົ້າ. ກ່ຽວກັບທັງສາສະໜາ ແລະ ຄວາມເຊື່ອ ແລ້ວກະ ເຈົ້າ ທັງເປັນການຊ່ວຍໃນການສ້າງເສດຖະກິດຄອບຄົວໃຫ້ແກ່ຄົນລາວເນາະ. ສຸດທ້າຍນີ້ ຖ້າວ່າອັນລູກຄ້າມີຄວາມສົນໃຈທີ່ຢາກຈະສັ່ງຊື້ສິນຄ້າຈາກທາງຮ້ານເຮົານີ້ ສາມາດຕິດຕໍ່ທາງຊ່ອງທາງໃດແດ່ເນາະ ທີ່ວ່າພວກເຮົາມີການໂຄສະນາ? ເຈົ້າ, ຂ້າພະເຈົ້າກໍຈະມີຮ້ານຂາຍເຄື່ອງຢູ່ບ້ານວຽງສະຫວັນເນາະ ແລະ ຫຼັກໆ ຂ້າພະເຈົ້າກໍມີເພຈໄພວັນຫັດຖະກຳ ເປັນພາສາລາວເນາະ ຕິດຕໍ່ທາງເພຈ ຫຼືວ່າທາງອັນເບີໂທຮ້ານທີ່ວ່າຂຶ້ນໜ້າຈໍເນາະເຈົ້າ. ເຈົ້າ, ກ່ຽວກັບເລື່ອງຕະຫຼາດຂອງພວກເຮົາເນາະ ຫຼັກໆແລ້ວແມ່ນອັນຕະຫຼາດຂອງພວກເຮົານີ້ແມ່ນຈະວາງຈຳໜ່າຍຢູ່ບ່ອນໃດແດ່ເນາະ? ເຈົ້າ, ຫຼັກໆ ຕະຫຼາດການຂາຍຂອງເຮົາຈະເປັນຫຼັກໆ ເປັນທີ່ຈຶ້ງທີ່ສຸດກໍແມ່ນຢູ່ບ້ານຂ້າພະເຈົ້າ ຢູ່ບ້ານວຽງສະຫວັນ ເມືອງສີໂຄດເນາະ ແລະ ສ່ວນຫຼາຍກະດຽວນີ້ກະຂາຍມາອອກຕາມງານຕາມບູດຈັ່ງຊີ້ ແລ້ວກະຂາຍທາງອອນລາຍ ທາງຕິກຕັອກ ຂ້າພະເຈົ້າ ແລ້ວກະເພຈຂອງເຮົາຈະມີເພຈໄພວັນຫັດຖະກຳພາສາລາວ. ເຈົ້າ. ສຳລັບວັດສະດຸທີ່ວ່າໃຊ້ໃນການຜະລິດນີ້ ເຮົາມີຈັກປະເພດເນາະ ມີປະເພດໃດແດ່ນະ? ສ່ວນຫຼາຍນີ້ ດຽວນີ້ ທາງວັດຖຸທາງເຮົາເຮັດນີ້ຈະມີສອງປະເພດ ຈະເປັນເງິນກັບທອງເຫຼືອງ ເງິນກັບທອງເຫຼືອງ. ຕໍ່ໜ້າຂ້າພະເຈົ້າກໍຢາກມີແຜນການຢາກໄປສ້າງມີຮ້ານເປັນຈຸດໜຶ່ງທີ່ເຂົາລູກຄ້າເຂົ້າເຖິງເນາະ ຄືບ້ານຂ້າພະເຈົ້າມັນກໍໄກແດ່ຊີ້ ຂ້າພະເຈົ້າກໍມີແຜນການຢາກມີຮ້ານໂຕໜຶ່ງຢູ່ໄອເຕັກບໍ່ ຫຼືຢູ່ໃສ ກຳລັງຊອກສຶກສາຢູ່ເນາະ ແລ້ວກໍຢາກໃຫ້ເປັນອີກແບບລູກຄ້າເຂົ້າເຖິງໄດ້ງ່າຍ ແລະແຜນການຕໍ່ໜ້າກໍເຄື່ອງນີ້ຂອງເຮົານີ້ຈະເຮັດເປັນພວກເຄື່ອງເປັນທີ່ເຂົ້າເຖິງງ່າຍ ກໍຄືເປັນໂລໂກ້ ເປັນເຄື່ອງອັນທີ່ວ່ານຳໃຊ້ ທີ່ວ່າເປັນຂອງທີ່ລະນຶກ ຕິດໄມ້ຕິດມື ແບບມັນງ່າຍ ບໍ່ແມ່ນແຕ່ວ່າໂອແຕ່ຂັນ ແຕ່ສາມາດເຮົາສ້າງເອົາພວກເຄື່ອງທອງເຫຼືອງ ຫຼືວ່າເງິນນີ້ມາສ້າງເປັນເຄື່ອງທີ່ລະນຶກໄດ້ ຈະເປັນເຄື່ອງທີ່ຈັບພົກພາຕ້ອນກັນງ່າຍ. ແຜນການອະນາຄົດຕໍ່ໜ້າ ການລວດລາຍນີ້ກໍຊິພະຍາຍາມເຂົ້າເຖິງລາຍໃໝ່ໆ ເພາະວ່າມັນມີຢູ່ລາຍອັນມໍລະດົກລາວນີ້ ກໍຊິພະຍາຍາມ ກຳລັງຊິເຮັດໃຫ້ເພິ່ນຢູ່ນີ້. ອີກເທື່ອໜຶ່ງ ເຈົ້າ ກໍຄືດັ່ງພວກເຮົາຮູ້ແລ້ວເນາະວ່າ ທາງຮ້ານໄພວັນຫັດຖະກຳຂອງພວກເຮົາເນາະ ກໍເປັນຮ້ານທີ່ວ່າຊຸກຍູ້ສົ່ງເສີມວຽກງານຫັດຖະກຳສີໄມ້ລາຍມືຂອງຄົນລາວເນາະ. ເຈົ້າ. ຄັນຊັ້ນນອກຈາກການຊຸກຍູ້ສົ່ງເສີມແລ້ວ ພວກເຮົາຍັງມີແຜນການບໍ່ໃນອະນາຄົດຕໍ່ໄປຂ້າງໜ້າ ວ່າພວກເຮົາຈະມີການສ້າງຜູ້ສືບທອດໃນອາຊີບວຽກງານນີ້ເນາະ? ຂ້າພະເຈົ້າຍິນດີ ຄັນຖ້າວ່າລູກຫຼານ ຫຼືວ່າຄົນລຸ້ນໃໝ່ນີ້ຢາກສືບທອດ ຫຼືວ່າຢາກຮຽນມາສັບລາຍ ສັບໂອ ສັບຂັນລາຍ ຂ້າພະເຈົ້າບໍ່ມີການໃຊ້ຈ່າຍ ມີແຕ່ຊິສົ່ງເສີມໃຫ້ລູກຫຼານຄົນລຸ້ນໃໝ່ນີ້ ໃຫ້ເຂົາຫັນມາເຫັນພວກເຄື່ອງສຳຄັນ ພວກຂອງລາຍລາວ ຂອງງານຫັດຖະກຳຂອງລາວເຮົານະ ຂ້າພະເຈົ້າຈະເປັນຜູ້ທີ່ສົ່ງເສີມ ຖ້າວ່າຄົນລຸ້ນໃໝ່ເນາະ ລູກຫຼານທ່ານໃດທີ່ວ່າຢາກໄດ້ມາສັບ ແຕ່ວ່າຂ້າພະເຈົ້າກໍພະຍາຍາມສືບທອດໃຫ້ລູກສາວຫັ້ນແຫຼະ ໃຫ້ລູກສາວໄປທາງດ້ານນີ້ ເພາະວ່າເພິ່ນຮຽນຈົບມາ ເພິ່ນກໍໃຫ້ເພິ່ນແນະນຳທັງພວກໂອ ພວກຂັນ ພວກອັນນີ້. ໂອ ຄັນຖ້າວ່າຕິດຕໍ່ ຄັນຖ້າລູກຫຼານທ່ານໃດຢາກໄປຝຶກໄປມີອາຊີບໃສ່ເນາະ ແລ້ວກໍມີຄວາມຮູ້ທາງດ້ານນີ້ ກໍຕິດຕໍ່ຫາທາງຮ້ານໄພວັນຫັດຖະກຳ ເບີໂທ 55611792 ເຈົ້າ. ເຈົ້າ ກໍຖືວ່າເປັນວຽກງານໜຶ່ງທີ່ຊຸກຍູ້ສົ່ງເສີມທັງວັດທະນະທຳ ແລ້ວກໍເສດຖະກິດຄອບຄົວ ເຈົ້າ ລວມທັງບົດບາດຂອງແມ່ຍິງເນາະ ໃນ ເຈົ້າ ວຽກງານຫັດຖະກຳ ເຈົ້າ ທີ່ວ່າມີຄວາມປະນີດລະອຽດອ່ອນພໍສົມຄວນເນາະ. ເຈົ້າ. ຄັນຊັ້ນກໍຂໍອວຍພອນໃຫ້ທຸລະກິດຂອງທ່ານເນາະ ຈະເລີນຮຸ່ງເຮືອງ ແລ້ວກໍມີຜູ້ສືບທອດຕໍ່ໆໄປເລື້ອຍໆເນາະ. ສຳລັບມື້ນີ້ເນາະ ທາງລາຍການແມ່ຍິງລາວຍຸກໃໝ່ກໍຕ້ອງຂໍຂອບໃຈທ່ານນາງ ໄພວັນ ກິນນະວົງ ທີ່ໃຫ້ກຽດມາກັບທາງລາຍການ. ມາຮອດນີ້ກໍມາເຖິງໄລຍະສຸດທ້າຍຂອງທາງລາຍການ. ຂ້າພະເຈົ້າ ວຽງລາຕີ ເກດສັດທາ ພ້ອມດ້ວຍແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.